Hi, xin chào các bạn. Xin chào các bạn. ມື້ນີ້ເນາະ ເຮົາຈະຮຽນກ່ຽວກັບຕົວນີ້ເນາະ. ຢ່າຟ້າວເບິ່ງຫົວຂໍ້ເວລາທີ່ເຮົາກຳລັງຖ້າໝູ່ໆມາເນາະ. ຢ່າລືມ ຮຽນຈົບແລ້ວວິດີໂອນີ້ເນາະ ຢ່າລືມໄປກົດຕິດຕາມຊ່ອງຢູທູບ Học tiếng Việt với Ba Chay. Lắm, lắm, L Á M âm sắc lắm, lắm, rất, R Ớ T ất, R ất, rất, quá, C UA cua sắc quá, quá, quá ເນາະ. Lắm, rất, quá. ມື້ນີ້ເຮົາຈະມາຮຽນສາມຄຳນີ້ ແປວ່າຫຼາຍ ແປໄດ້ຄຳດຽວ ຫຼາຍ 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 ແຕ່ໃຊ້ຕ່າງກັນ. ເຮົາຈະບອກຄຳເນາະ. ອັນທີໜຶ່ງກ່ອນ ເອົາມາທຽບ lắm rất ດຽວ lắm ກ່ອນ. ຄຳວ່າ lắm ມີຄວາມໝາຍວ່າຫຼາຍແມ່ນບໍ່? ມີຄວາມໝາຍວ່າຫຼາຍ. ດຽວນີ້ເຮົາລອງມາແຕ່ງປະໂຫຍກກັນເລີຍ. ເອົາຂໍ້ງ່າຍໆ ຮຽນພາສາຫວຽດເກັ່ງເນາະ ເກັ່ງຫຼາຍ. ເຈົ້າຮຽນລາວຊະ. ຄຳວ່າລາວ ເພາະວ່າເຮົາເວົ້າເຖິງຄົນ ບຸກຄົນທີສາມເນາະ ເຮົາລອງວ່າບຸກຄົນທີສາມ. ລາວນັ້ນຮຽນພາສາລາວ ຮຽນພາສາຫວຽດເກັ່ງຫຼາຍ ຈະວ່າຈັ່ງໃດ? Bạn ເນາະ. Bạn ấy học tiếng Việt giỏi lắm. ຄຳວ່າ lắm ຫຼິ້ນເບິດແລ້ວ ເອົາ ບໍ່ຫຼິ້ນຊື່ໆເນາະ. ຄຳວ່າ lắm ນີ້ມັນຈະຢູ່ຫຼັງຄຳນາມເນາະ ຢູ່ທ້າຍສຸດ ທ້າຍສຸດ lắm ຈະມີຫຍັງ? ຄຳຕົວຕັ້ງ ຄຳຕົວຕັ້ງເນາະ S ບວກໃຫ້ຄຳແມ່ນຫຍັງ? ຄຳກຳມະ ແລ້ວກໍຕາມດ້ວຍຄຳນາມເນາະ verb ນາມ ຄຳຂະຫຍາຍເນາະ ອັນນີ້ເຮົາຈະບອກວ່າຄຳຂະຫຍາຍ ຄຳຂະຫຍາຍ ຄຳຂະຫຍາຍ ຄຳຂະຫຍາຍນີ້ຈະມີຄຳຫຍັງ? ຢູ່ໃນນີ້ຈະມີຄຳນາມແມ່ນບໍ່? ຄຳຄຸນນາມແມ່ນບໍ່? ຄຳຄຸນນາມແມ່ນຫຍັງ? Object ຫວາ? ບໍ່ຮູ້ ບໍ່ຮູ້ ຖ້າບໍ່ແມ່ນລະທວງເດີ object ບວກໃຫ້ lắm ຢູ່ນີ້ແປວ່າ lắm ເວົ້າສັ້ນໆກໍຄື ຄຳວ່າ lắm ນີ້ ຄຳວ່າ lắm ນີ້ເນາະ ມັນຈະຢູ່ຫຼັງຄຳຄຸນນາມ ຢູ່ນີ້ຢູ່ຫຼັງເນາະ giỏi lắm ກໍຄືພາສາລາວຫັ້ນແຫຼະ ເກັ່ງຫຼາຍແມ່ນບໍ່? ເກັ່ງຫຼາຍ. ນີ້ຖ້າເຮົາມາທຽບກັບຕົວ rất rất ຈະວ່າແນວໃດ? ຂຽນປະໂຫຍກເກົ່ານີ້ແຫຼະ Bạn ấy học tiếng Việt ຄືເກົ່າເນາະ ຄຳນີ້ຈະເປັນຄຳເກົ່າເນາະ ຄຳເດີມ ປະໂຫຍກນີ້ rất ບັດນີ້ rất giỏi ຄຳວ່າ lắm rất quá ແປວ່າຫຼາຍແມ່ນບໍ່? ຢູ່ຄຳທີສອງນີ້ ຄຳວ່າ rất ຈະຢູ່ໜ້າຄຳຄຸນນາມແລ້ວ ບໍ່ແມ່ນຢູ່ຫຼັງຄື lắm ນີ້ giỏi lắm lắm ຈະຢູ່ຫຼັງສຸດແມ່ນບໍ່? ຢູ່ນີ້ຈະຢູ່ກ່ອນຄຳຄຸນນາມ ຫຼັງຄຳຄຸນນາມ rất giỏi rất r r rất rất ບາງຄົນກໍອ່ານ rất ໂອ້ຍ ບໍ່ຂະໜາດນັ້ນ rất ພໍນະ rất rất r ຖ້າປຽບກັບຊົນເຜົ່ານ້ອຍເຮົາກໍ r ເຮົາ ເຮົາ ຈ ຈ ເນາະ ກໍໄດ້ rất. Bạn ấy học tiếng Việt rất giỏi. Bạn ấy ລາວ học tiếng Việt ຮຽນພາສາຫວຽດ ແມ່ນຫຍັງ? Rất giỏi ເກັ່ງຫຼາຍ. ຂໍຂຽນໃຫ້ໝົດສາມປະໂຫຍກກ່ອນເດີ. ອຸ້ຍ Chào bạn, chào các bạn. ຂຽນວ່າຂ້ອຍຮັກເຈົ້າຫຼາຍໆ. ຄຳວ່າຮັກແມ່ນບໍ່? ຄຳຮັກກັບຄຳຄຸນນາມຄືກັນ. ເອົາຄຳອື່ນຊະ, ຄຳວ່າຮັກຫຼາຍເນາະ. ເອົາຄຳອື່ນແດ່. ໃຜທີ່ຮູ້ພາສາຫວຽດເນາະ ພິມເຂົ້າມາເລີຍ, ຕ້ອງການຄຳຄຸນນາມຫຍັງແດ່ ເອົາມາສ້າງປະໂຫຍກ ນອກຈາກຄຳວ່າ giỏi ເກັ່ງ. ເອົາຄຳໃດອີກ? ຂຽນຄືເກົ່າເນາະ, bạn ấy học tiếng Việt giỏi quá. Quá ຢູ່ນີ້ເນາະ. Bạn ấy học tiếng Việt giỏi quá. ຄຳວ່າ quá ນີ້ຈະຢູ່ຫຼັງ ກໍຄືຄ້າຍກັບຄຳວ່າ lắm. ສອງຄຳນີ້ຈະຢູ່ຫຼັງເນາະ, ແຕ່ວ່າຄຳ rất ນີ້ຈະຢູ່ກ່ອນໜ້າຄຳຄຸນນາມ. ຫຼັງຄຳຄຸນນາມ, ຫຼັງຄຳຄຸນນາມ, ໜ້າຄຳຄຸນນາມ, ຫຼັງຄຳຄຸນນາມ. ມີ lắm ແລ້ວກໍ quá. Rất ຈະຢູ່ໜ້າຄຳຄຸນນາມ, ຈື່ຕ້ອງ rất giỏi, rất nhiều. ຄຳວ່າ ເຮົາເຂົ້າໃຈເນາະ, ໃຜທີ່ຮຽນພາສາຫວຽດແລ້ວກໍເຄີຍ ລຶ້ງເຄີຍກັບຄຳວ່າ nhiều. ເຂົ້າໃຈຄຳວ່າ nhiều, ແຕ່ວ່າເຮົາບໍ່ສາມາດເອົາຄຳວ່າ nhiều ມາປະກອບຄຳ ມາໃສ່ຄຳແບບວ່າຂະຫຍາຍຂອງຄຳຄຸນນາມໄດ້. ສົມມຸດຕົວຢ່າງ giỏi nhiều. ເຖິງແມ້ວ່າຄຳວ່າ nhiều ແປວ່າຫຼາຍເນາະ, ແຕ່ເຮົາບໍ່ໄດ້ເວົ້າວ່າ bạn ấy học tiếng Việt giỏi nhiều. ບໍ່ແມ່ນ, ຄຳວ່າ nhiều ຫັ້ນແປວ່າ ມັນເປັນຄຳນາມ, ມັນບໍ່ແມ່ນຄຳຂະຫຍາຍຂອງຄຳຄຸນນາມ. ມັນຕ້ອງໃຊ້ຄຳ lắm, rất ຫຼືວ່າ quá ນີ້. ຖ້າຄຳ nhiều ຫັ້ນນະບໍ່ແມ່ນຄຳນາມ, ມັນເປັນຄຳຄຸນນາມໜຶ່ງເນາະ. ເຮົາສາມາດເອົາໃສ່ຄຳນີ້ rất nhiều. ຫຼາຍໆ ຫຼາຍໆ rất nhiều ບໍ່ແມ່ນວ່າ rất rất ຫຼືວ່າເວົ້າ nhiều ໄດ້ nhiều nhiều ຍັງພໍຟັງໄດ້ເນາະ, ແຕ່ວ່າເຂົາຈະໃຊ້ຄຳວ່າ rất nhiều ຫຼືວ່າ nhiều lắm, nhiều quá. ເຂົ້າໃຈບໍ່? ປ້າໃຈ nói từ rau rất giỏi. Rau. Cảm ơn bạn. ຢ່າງນີ້ເນາະ. ອັນນີ້ລະດັບໜຶ່ງ, ລະດັບສອງ, ລະດັບສາມ. ເປັນຫຍັງຕ້ອງເວົ້າລະດັບ? ເພາະວ່າມັນແປວ່າຫຼາຍໝົດແມ່ນບໍ່? ບັດນີ້ເຮົາຈະໃຊ້ແນວໃດ? ວິທີໃຊ້ກັບ lắm, rất, quá ມັນກໍມີຄວາມໝາຍຄືກັນເດ້. ຈະໃຊ້ແນວໃດ? Dùng thế này. ໃຊ້ແນວນີ້. Lắm ລະດັບພື້ນຖານ. ເຮົາຍ້ອງ ເຮົາຍ້ອງແບບຄົນຕໍ່ໜ້າເຮົາເນາະ ຫຼືວ່າຄົນບຸກຄົນທີສາມກໍຢ່າ ເຮົາຍ້ອງແບບວ່າກາງໆ ແລ້ວກໍຄົນທີ່ຫ້າກໍຮູ້ຈັກກັນເນາະ. Giỏi lắm, giỏi lắm ໄດ້ ເກັ່ງຫຼາຍ. ເຮົາຍ້ອງແບບທຳມະດາ ເຮົາຍ້ອງແບບວ່າບໍ່ເວີ ບໍ່ເວີເກີນໄປ ຫຼືວ່າບໍ່ ແບບວ່າຍ້ອງແບບຄົນທຳມະດາທົ່ວໄປເນາະ ເຮົາຍ້ອງວ່າ lắm, giỏi lắm, bạn giỏi lắm. ເຮົາຮູ້ສຶກວ່າມັນທຳມະດາ ທຳມະດາເນາະ ເຮົາກໍເກັ່ງ ເກັ່ງຫຼາຍ ເກັ່ງຫຼາຍ ທຳມະດານະ. ອັນທີສອງ rất giỏi, rất giỏi. ຄືເອີ້ນກີ້ນີ້ບໍ່? Rất giỏi ເກັ່ງຫຼາຍ. ອັນນີ້ຂຶ້ນອີກລະດັບໜຶ່ງ ເກັ່ງຫຼາຍ. ມັນສຸດຍອດໄປລະດັບໜຶ່ງແລ້ວໃດ໋. ບັດນີ້ giỏi quá, giỏi quá. ໂອ້ຍ ສຸດຍອດເລີຍ ແມ່ນບໍ່? ໃຫ້ເຂົ້າໃຈວ່າລະດັບພື້ນຖານເນາະ ແບບວ່າລະດັບປານ ບໍ່ແມ່ນປານກາງແຫຼະ ທຳມະດາ ປານ ແບບວ່າກໍເກັ່ງ ແລ້ວກໍເກັ່ງສຸດໆເລີຍ ແບບວ່າແນວນີ້ເນາະ. ມັນຈະໃຊ້ຕົວນີ້ເນາະ ກັບຄົນທົ່ວໄປ ຫຼືວ່າຫາກໍຮູ້ຈັກກັນ ແບບວ່າຍ້ອງຄົນທົ່ວໄປນີ້ແຫຼະ. Rất giỏi ນີ້ວ່າເຮົາ ລາວ ສົມມຸດເຮົາເຫັນລາວເກັ່ງພໍສົມຄວນເດ້ ເຮົາກໍວ່າ rất giỏi, rất giỏi ໄດ້ ເຮົາຍອມຮັບ ສັງຄົມຍອມຮັບວ່າລາວເກັ່ງ. ອັນນີ້ rất giỏi. Giỏi quá ເຮົານັບຖືແຮງແລ້ວບັດນີ້ ມັນເພີ່ມອີກລະດັບໜຶ່ງ. ໄປອີກຂັ້ນໜຶ່ງແລ້ວ ມັນສຸດຍອດແລ້ວ. Rất giỏi quá ເນາະ ໃຫ້ເຂົ້າໃຈນຳກັນ ມັນມີສາມລະດັບ ລະດັບໜຶ່ງ ສອງ ສາມ ໃຫ້ໃຊ້ໃຫ້ຖືກກາລະເທສະ. ບັດນີ້ເຮົາຈະມາອະທິບາຍຄຳ quá giỏi ເປັນ ມັນເຫັນບໍ່? ຂຽນຢູ່ລຸ່ມ ເຫັນຢູ່ເນາະ. Quá giỏi quá giỏi. ເຮີ້ຍ ໂຕນີ້ມັນບໍ່ແມ່ນລະດັບຂັ້ນເທບເດ້. ໂຕນີ້ມັນແນວໃດ? ມັນມີສອງກໍລະນີເນາະ. ກໍລະນີໜຶ່ງ ຈະເປັນແບບວ່າເຮົາເວົ້າຫຼິ້ນໆທົ່ວໄປ quá giỏi quá giỏi. ອັນທີສອງກໍຄືປະຊົດ ເກັ່ງໂພດ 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 quá quá giỏi ເກັ່ງໂພດ ເກັ່ງໂພດ ລາວເກັ່ງໂພດ. ກໍລະນີແມ່ນບໍ່? ກໍລະນີກໍແບບວ່າຈິງໃຈເດ້ ແຕ່ກໍລະນີໜຶ່ງມັນຈະຄ່ອນຂ້າງໄປທາງທີ່ວ່າປະຊົດໜ້ອຍໜຶ່ງ ມັນແບບວ່າບໍ່ຈິງໃຈ ແມ່ນບໍ່? Quá giỏi bạn ơi, quá bạn ơi quá giỏi. ບັດນີ້ແບບວ່າລັງເລເດ້ ເຈົ້າມາຍ້ອງຄຳວ່າ quá giỏi ນີ້ ຂ້ອຍບໍ່ໄດ້ດີໃຈເດ້ ຂ້ອຍແບບວ່າລັງເລ ແມ່ນຍ້ອງຫຼືວ່າປະຊົດແທ້ບໍ ແທ້ນີ້ ບໍ່ແນ່ໃຈ. Giỏi quá quá giỏi ຕ່າງກັນ. ກຳລັງອະທິບາຍຢູ່ນີ້ເນາະ. Giỏi quá ອັນນີ້ຍອມຮັບເລີຍວ່າເກັ່ງ giỏi quá. ສົມມຸດ bạn giỏi quá ເຈົ້າເກັ່ງຫຼາຍ ລະດັບ ແບບວ່າລະດັບທີ່ເກັ່ງເລີຍ. ແຕ່ວ່າ quá giỏi ມີສອງກໍລະນີ ກໍຄືອັນທີໜຶ່ງເນາະ ເວົ້າແບບວ່າແນ່ໃຈ quá giỏi ເກັ່ງໂພດ ແປວ່າໂພດແຫຼະ. ຄຳວ່າ quá giỏi ຢູ່ທາງໜ້າ quá ຢູ່ທາງໜ້າເນາະ ຖ້າ quá ຢູ່ທາງຫຼັງກໍຫຼາຍ ແຕ່ quá ຢູ່ທາງໜ້າແບບໂພດ ເກັ່ງໂພດ. ຄຳລາວແທ້ໆ ເຮົາຍັງຮູ້ສຶກແນວໃດ? ລັງເລ ຄືບໍ່ຈິງໃຈ ຫຼືວ່າແບບວ່າທະແມ່ງທະແມ່ງ ຄືເຂົາວ່າ ມັນຄ້າຍໆວ່າ ເອີຍ ມັນຍ້ອງ ຫຼືວ່າມັນປະຊົດແທ້ຫວາ ເປັນແນວນັ້ນ. Quá giỏi bạn ấy quá giỏi anh ấy quá giỏi. ອັນທີໜຶ່ງເດີ ມັນມີສອງກໍລະນີໃຫ້ເຂົ້າໃຈ. ອັນທີໜຶ່ງຄືຍ້ອງສຸດຍອດເລີຍ ສຸດຍອດຂັ້ນເທບເລີຍ ເກັ່ງທີ່ສຸດເລີຍ ເກັ່ງໂພດ ເກັ່ງຫຼາຍ ເກັ່ງ ເກັ່ງຂອງເກັ່ງ teacher ຂອງ teacher of teacher. ບັດນີ້ອັນທີສອງກໍຄືປະຊົດນັ້ນເອງ. ຢ່າຟ້າວດີໃຈໄປ ຖ້າເຂົາເວົ້າ ເຈົ້າຍ້ອງ ເຈົ້າວ່າ quá giỏi ແຕ່ໃຫ້ເບິ່ງແວວຕາທີ່ເຂົາຍ້ອງມາເນາະ. ຖ້າເຂົາຍ້ອງມາດ້ວຍຄວາມຈິງໃຈ ແນ່ ໂອເຄ ເຈົ້າຍ້ອງຂ້ອຍວ່າຂ້ອຍເກັ່ງໂພດ ເກັ່ງຫຼາຍ ເອົາ ຍອມຮັບນະ. ແຕ່ວ່າຖ້າປະຊົດມາ ເຮີ້ຍ ບໍ່ແມ່ນເດ້. ອັນນີ້ກໍຕະຫຼົກໄປ. Quá tốt được không? Quá tốt ດີໂພດ ດີແຮງແລ້ວ ແຮງ ແຮງ. ຖ້າພາສາພື້ນບ້ານ ພາສາຊຽງຂວາງນີ້ຈະເວົ້າວ່າເຮັງ ເຮັງ ບໍ່ຮູ້ ແຮງຫັ້ນນະ ແຮງໆ ບໍ່ຮູ້ ເຮັງ ເຮັງ ບໍ່ຮູ້ຄືກັນວ່າພາສາວຽງຈັນຈະເວົ້າແນວໃດນະ. ໂອເຄ ຂໍລຶບ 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 ແລ້ວມາອະທິບາຍຕໍ່ໃໝ່ຄຳ ບັດນີ້ຂໍລຶບໝົດເລີຍນະ. ຄຳວ່າ yêu ແມ່ນບໍ່? ຫຼາຍຄົນສົນໃຈຄຳວ່າ yêu yêu ຮັກ yêu anh mãi mãi yêu anh một mình ເນາະ yêu em mãi mãi yêu em mãi mãi yêu em yêu ສາຍໆ ເອົາໃຈສາວໆ ເອົາໃຈບ່າວສາວໄວລຸ້ນເນາະ ຄວາມຮັກມາແຮງ in love ແຮງ yêu yêu ຮັກ ເອີຍ ຮັກ. ຢູ່ນີ້ເຮົາໃຊ້ຄຳວ່າ lắm anh yêu em lắm. ໂອ້ ມັນທຳມະດາເດ້ anh yêu em anh yêu em lắm. ມັນລຶກຊຶ້ງ ມັນທຳມະດາ ແຕ່ວ່າມັນກໍ ໃນກໍລະນີໜຶ່ງມັນກໍລຶກຊຶ້ງແບບຈິງໃຈ lắm ເນາະ. ຈິງໃຈແນວໃດ? ສົມມຸດຄຳວ່າ ແມ່ຮັກເຮົາຫຼາຍ ແມ່ຮັກເຮົາຫຼາຍເດ້ ແມ່ເນາະ yêu em lắm. ໃຊ້ຄຳວ່າແມ່ ໃຊ້ຄວາມຮັກທີ່ຈິງໃຈ ຂາວບໍລິສຸດຜຸດຜ່ອງ ບໍ່ມີຫຍັງທີ່ມາທົດແທນໄດ້ຄວາມຮັກຂອງແມ່. ເອົາ ບັດນີ້ ມັນຈະດຣາມາໄປເຖິງໃສ. Mẹ yêu em lắm. Mẹ yêu, yêu, yêu ເນາະ yêu, yêu, yêu. Mẹ yêu em lắm. ແມ່ຮັກນ້ອງຫຼາຍ. ຈິງໃຈຂະໜາດ. ໂອເຄ yêu cô. ໂອ້ຍ ຂອບໃຈເດີ yêu cô. ຮັກອາຈານມາ. Yêu cô, cô cũng yêu các bạn. ໂອເຄ ຕໍ່ໄປ ລະດັບສອງແລ້ວເດ້. Rất yêu. Mẹ rất yêu em. ດຽວວ່າໃຊ້ຄຳຕ່າງຫາກ anh ຊະ. ຄຳວ່າ nhớ ຊະ. ເອົາຄວາມຮັກ ແລະ ຄວາມຮັກໄປເລີຍເນາະ. ເປັນຫຍັງ yêu em ເນາະ yêu em. ເມື່ອກີ້ເວົ້າຄຳຄຸນນາມບໍ່ຢູ່ຫຼັງຄຳຄຸນນາມ ແຕ່ວ່າຢູ່ນີ້ແມ່ນຄຳກຳມະບໍ່ ຮັກ ຮັກມັນເປັນຄຳກຳມະ. ບັດນີ້ມັນຕ້ອງຊີ້ວ່າຮັກໃຜ ໃຜຮັກໃຜຫຼາຍ ແມ່ນບໍ່? ໃຜແມ່ນຫຍັງໃຜຫຼາຍ ຮັກບໍ່ ຄິດເຖິງບໍ່ ແມ່ນຫຍັງຕໍ່ແມ່ນຫຍັງຫຼາຍໆເນາະ ກຳມະ ກຳມະ. Mẹ yêu em lắm. Yêu ຄຳກຳມະ ຕ້ອງມີຄຳຊີ້ບອກເຖິງບຸກຄົນທີ່ກະທຳ ຖືກກະທຳແມ່ນບໍ່? ຜູ້ກະທຳ ກະທຳ ແລ້ວກໍຜູ້ຖືກກະທຳ. Mẹ yêu em lắm. Lắm ຫຼາຍ ຈິງໃຈ ແບບວ່າເປັນຈິງໃຈ ຫຼືວ່າເປັນທຳມະດາຈິງໃຈດີ. Anh rất nhớ em ຫຼືວ່າ anh nhớ em lắm ກໍໄດ້ lắm ແບບວ່າຈິງໃຈເລີຍ. Anh rất nhớ em ແບບວ່າຄິດຮອດນ້ອງຫຼາຍ. ລະດັບທີສອງແລ້ວ ອ້າຍຄິດຮອດນ້ອງຫຼາຍ ຄິດຮອດຫຼາຍເຕີບເດ້ ຫຼາຍເຕີບ. ບັດນີ້ອັນທີສາມເດ້. ບັດນີ້ chị nhớ em quá. Lắm ເນາະ ຍັງທຳມະດາປົກກະຕິເກີນຈິງໃຈ ແຕ່ວ່າມີຄວາມໝາຍຊ້ອນຢູ່ໃນຈິງໃຈ. Rất nhớ em. ລະດັບໜຶ່ງ ລະດັບທີ່ສູງກວ່າ ຄິດເຖິງ ຄິດຮອດຫຼາຍ. ບັດນີ້ chị nhớ em quá. ອັນນີ້ຄິດເຖິງແຮງລະໄດ໋ ແບບວ່າສົມມຸດວ່າເອື້ອຍນ້ອງຈາກກັນເນາະ ດົນ ຄິດເຖິງແຮງ ຄິດເຖິງຫຼາຍ ເຂົາຈະ quá ເຂົ້າມາ. Chị nhớ em quá. Chị nhớ em quá em ơi. Chị nhớ em quá. ແລ້ວວ່າ Lâu ngày không gặp, chị nhớ em quá. Sắp tới chị sẽ về ຫຼືວ່າ Bố mẹ thế nào? Chị nhớ nhà quá. ຫຼືວ່າ ແບບວ່າເຮົາຄິດ ເຮົາທົນບໍ່ໄດ້ແລ້ວ ເຮົາທົນບໍ່ໄຫວແລ້ວ ເຮົາຄິດຮອດໂພດ ແລ້ວຄິດຮອດຫຼາຍເຖິງຂັ້ນທີສາມແລ້ວແມ່ນບໍ່? Cái này ສົມມຸດນະ ອັນນີ້ຈະປະຊົດເລີຍ cái này quá dễ. ເອົາ ອັນນີ້ມັນປ່ຽນເປັນຢ່າງອື່ນເລີຍ Cái này quá dễ. Quá dễ ງ່າຍໂພດ ງ່າຍເກີນໄປ. Cái này quá dễ. Dễ quá ຍັງແບບວ່າແນວໃດ? ຖ້າເວົ້າເນາະ ຖ້າເວົ້າຄຳຢູ່ເທິງ ເອົາຄຳວ່າ dễ dễ ແມ່ນຄຳຄຸນນາມແມ່ນບໍ່? ງ່າຍ ແປວ່າງ່າຍ. Cái này dễ quá ອັນນີ້ງ່າຍ ງ່າຍ ງ່າຍ ແບບວ່າງ່າຍຫຼາຍ ງ່າຍແຮງ. ແຕ່ວ່າ quá dễ ແບບວ່າເຮົາດູຖູກ ເຮົາດູຖູກ ເຮົາປະຊົດວ່າ ໂອ້ຍ ອັນນີ້ງ່າຍ ງ່າຍຂະໜາດນີ້ ງ່າຍເກີນໄປ ງ່າຍໂຄດໆ ມັນປານນັ້ນພຸ້ນນະ. Quá dễ. Cái này quá dễ. ອັນນີ້ງ່າຍໂຄດເລີຍ. ອັນນີ້ງ່າຍຫຼາຍ ອັນນີ້ງ່າຍໂພດ ງ່າຍໄປ. ເຂົ້າໃຈບໍ່? Quá ນີ້ມັນ quá này hơn quá kia. Quá quá ຢູ່ລຸ່ມເນາະ ມັນ quá quá ຢູ່ເທິງ. ເຂົ້າໃຈບໍ່? ອະທິບາຍເຂົ້າໃຈບໍ່? Em yêu chị quá. Yêu chị quá. ອັນນີ້ຮູ້ສຶກດີໃຈເລີຍ ແບບວ່າ ໂອ້ຍ ຮັກຫຼາຍເດ້ລະ ຮັກຫຼາຍ ຫຼາຍລະໄດ໋. Quá yêu. Quá yêu ໃຫ້ຈື່ວ່າ ໂຕຄຳວ່າ quá ຢູ່ທາງໜ້າເນາະ ມີສອງຄວາມ ວາມໝາຍແຝງ ກໍຄືອັນທີໜຶ່ງກໍຄືແບບວ່າ ຍ້ອງແບບວ່າສຸດອົກສຸດໃຈ ແບບວ່າ ໂອ້ຍ ສຸດຍອດຂັ້ນເທບ. ອັນທີສອງກໍຄືປະຊົດນັ້ນເອງ ສຸດໆດີ ແລ້ວກໍສຸດໆບໍ່ດີ ແມ່ນບໍ່? ອັນດີ ດີທີ່ສຸດຕ້ອງມີເສຍທີ່ສຸດ ແມ່ນບໍ່? ຄືຄຳຄົມທີ່ວ່າ ສ່ຽງຫຼາຍກໍໄດ້ຫຼາຍ ແມ່ນບໍ່? ເປັນຫຍັງທີ່ຕ້ອງສ່ຽງຫຼາຍກໍຕ້ອງໄດ້ຫຼາຍມາ ແມ່ນບໍ່? ເຮົາສ່ຽງຫຼາຍເຮົາກໍຕ້ອງໄດ້ຫຼາຍ ເຮົາບໍ່ມັກຄວາມສ່ຽງເຮົາກໍໄດ້ໜ້ອຍໆກໍພໍ ແບບວ່າມັກຄວາມປອດໄພ ແບບນີ້ແຫຼະ ຊີວິດເຮົາເນາະ. ດຽວເຮົາມາອ່ານກັນເບິ່ງ Mẹ yêu em lắm, mẹ yêu em lắm.ฟัງ nghe câu này thế nào ạ? Nghe câu này thì gì ạ? Thật gì ạ? Nó thật thà đúng không? Mẹ yêu em lắm. ຈິງໃຈຂະໜາດ. Anh rất nhớ em, anh rất nhớ em. ໂອ້ຍ ສົ່ງຄວາມຮັກໄປ ຄວາມຄິດເຖິງ ຄວາມຄິດຮອດໄປ. Anh rất nhớ em, chị nhớ em quá, chị nhớ em quá. ໂອ້ຍ ເຮັງແລ້ວ ຄິດຮອດເຮັງ ຄິດຮອດຫຼາຍ. Cái này quá dễ. ອັນນີ້ງ່າຍໂພດ ອັນນີ້ໂຄດງ່າຍເລີຍ. ເຮົາແມ່ນເອົາໂຄດມາໃສ່ເນາະ. ດີ ດີເດ້ ຄຳລາວມີຄຳວ່າໂຄດ ນີ້ໂຄດງ່າຍເລີຍ. ໂຄດ yêu ໂຄດຮັກ ໂຄດງ່າຍ. ມັນແບບເປັນແນວນັ້ນແຫຼະ. ສະຕາຍແບບວ່າປະຊົດໜ້ອຍໜຶ່ງ ຫຼືວ່າຖ້າຈິງໃຈກວ່າ ແບບວ່າເຖິງຂັ້ນເທບເລີຍ. ແບບນີ້ແຫຼະ ເຂົ້າໃຈບໍ່? Chị có yêu em không? Có yêu tất cả các bạn. Chị yêu, yêu, yêu à, không có cái gì nữa. Có ai đang bắt được cái gì nhỉ? Chờ tí nhá. Có ai nào? Sao này? Sao bị thế này ạ? Hiếu, Hiếu, chị có yêu em không? Đúng không? Cái nào nữa? Sao không thấy? Không thấy nữa. Ồ, 47 người. Vỗ tay, vỗ tay. Có đến 47 người xem cơ. Wow. ສຸດຍອດ tuyệt vời, rất tuyệt vời, rất tuyệt vời. ໃຜທີ່ຍັງບໍ່ຮູ້ເນາະ ໃຜທີ່ຢູ່ນະຄອນຫຼວງວຽງຈັນເນາະ ທີ່ມາຮຽນນຳພາສາເປັນລູກສິດຂອງຂ້າພະເຈົ້າ ກໍຄືຮຽນໃນຫ້ອງເລີຍນະ. ດຽວນີ້ວັນຈັນຫາວັນສຸກຮຽນໄດ້ສາມມື້ແລ້ວ ວັນເສົາອາທິດ ມື້ນີ້ມື້ທຳອິດຮຽນແລ້ວ ມື້ເຊົ້ານີ້ ໃຜທີ່ຍັງສົນໃຈຢູ່ ສາມາດມາໄດ້ເນາະມື້ອື່ນ ແຕ່ວ່າຖ້າກາຍໄປນະ ກໍບໍ່ຮູ້ເດ້ ກໍຍັງບໍ່ຮູ້ ເພາະວ່າແມ່ນຫຍັງ ເກງໃຈຜູ້ມາກ່ອນເນາະ ເຂົາຮຽນກ່ອນ ເຂົາເຂົ້າໃຈກ່ອນ ແລ້ວຜູ້ມາຫຼັງຕ້ອງໄດ້ມາອະທິບາຍຄືນ ເກງໃຈເຂົາເຈົ້າແດ່ ເຂົາກໍເສຍເງິນຄືເຮົາ ເຮົາກໍເສຍເງິນຄືເຂົາ. ເຮົາເສຍເງິນຄືເຂົາ ຖ້າເຮົາໄປ ອາຈານເລັ່ງໄປຕົວໃໝ່ ເຂົາກໍບໍ່ເຂົ້າໃຈ ອາຈານມາກັບຄືນຕົວເກົ່າ ພັດເຂົາມາຮຽນກ່ອນ ເກງໃຈເຂົາເນາະ. ອັນນີ້ຂໍຄວາມເຫັນໃຈນຳທຸກຄົນນະ ທີ່ຮຽນພາສານຳກັນເນາະ ບໍ່ວ່າຈະພາສາຫຍັງກໍຕາມນະ ຖ້າເຮົາມີຄວາມຢາກຮຽນແທ້ໆ ເລິກຂ້າງໃນມັນມີຄວາມຕ້ອງການແທ້ ມັນຕ້ອງເສຍສະຫຼະແມ່ນບໍ່? ເສຍສະຫຼະເວລາທີ່ມີຄ່າ ໄປເຮັດສິ່ງທີ່ມີຄ່າທີ່ສຸດແມ່ນບໍ່? Giỏi lắm em, cảm ơn bạn. 56 người rồi. Ôi, sắp đến 100 người. Ôi, chết, tuyệt vời. Cái gì tốt như vậy? Các bạn thì toàn giỏi tiếng Việt rồi đúng không? Thì sẽ nói tiếng Việt thôi. ອັນນີ້ເວົ້າພາສາຫວຽດແດ່ ພາສາລາວແດ່ເນາະ. ໃຜທີ່ແບບວ່າ ໂອ້ຍ ເກັ່ງພາສາຫວຽດແລ້ວເວົ້າລາວຫຼາຍກໍເບື່ອແມ່ນບໍ່? ໂອ້ຍ ເວົ້າລາວຫຼາຍໂພດ. ໃຜທີ່ຍັງບໍ່ເກັ່ງພາສາຫວຽດແບບນີ້ ເອົາ ຄືເວົ້າຫວຽດຫຼາຍແທ້ ມາອະທິບາຍລາວໄດ້ດູ ວ່າ ອັນນີ້ກໍບໍ່ຮູ້ຈະເອົາໃຈໃຜເນາະ ແຕ່ວ່າຂໍບອກລວມເທົ່ານັ້ນ. ໃຜທີ່ ໂອ້ ເຫັນໂອເຄ ຍອມຮັບໄດ້ກໍມາເບິ່ງເນາະ. ໃຜທີ່ວ່າ ໂອ້ ຂ້ອຍຍອມຮັບບໍ່ໄດ້ການສອນຂອງເຈົ້າ ອັນນີ້ເວົ້າເຜື່ອ ຂອບໃຈເນາະ ຂອບໃຈທຸກຄົນທີ່ຕິດຕາມເລີຍ. ເວົ້າຫຼາຍເບື່ອກັນຊະແລ້ວ. ມື້ນີ້ຮຽນສ່ຳນີ້ກ່ອນ ບາຍບາຍ. ມື້ອື່ນພົບກັນໄດ້ບໍ່? ບໍ່ຮູ້ຄືກັນ ດຽວຄອຍເບິ່ງກັນວ່າມື້ອື່ນຊິໄດ້ພົບກັນບໍ່. ບາຍບາຍ ບາຍບາຍ. Chào các bạn, hẹn gặp lại các bạn.